ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ບ່າວເຕ້ເພິ່ນກະກະສອບນະເກັບໄວ້ ເກັບໄວ້ໃຫ້ລຸງເບິ້ນລາວໃສ່ຖ່ານ. ປ້າໝອນລາວເອົາມາລະ ປ້າໝອນລາວເອົາກະສອບ. ບ່າວເຕ້ເພິ່ນມາແປງຂາໂຕະໃຫ້ເນາະພີ່ນ້ອງເນາະ ເພາະຂາມັນນ້ອຍ ມັນນ້ອຍ ມັນ ເດີ ຂ້ອຍຊິບອກ ເພິ່ນມາແປງໂຕະ ອັນນີ້ ແປງໂຕະແປງອັນນີ້ໃຫ້ ເພາະວ່າຂາມັນຫັກເຂົ້າ ວ້ຳເຂົ້າ ເພິ່ນກໍເລີຍມາແປງໃຫ້ ເຮັດໃຫ້ ເພາະວ່າມື້ອື່ນເພິ່ນຊິໄປວຽກແລ້ວເນາະພີ່ນ້ອງເນາະ ແລ້ວກໍທຳຄວາມສະອອກສະອາດໃຫ້ເລີຍ. ເດ້ ຜູ້ແປງຜູ້ທີສອງກັບຜູ້ນີ້ພີ່ນ້ອງ ອັນນີ້ຜູ້ມ້າງ ອັນນີ້ ສໍ້ຫຼາຍກວ່າແລ້ວ ສໍ້ ຕູ້ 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 ອັນນີ້ ອັນນີ້ ອູອາ ເວົ້າດີໆ ທຸຈ້າ ລະວ່າ ທຸຈ້າ ຕູ້ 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 ມື້ນີ້ມີປີ້ງເອັນພີ່ນ້ອງ ກໍຊິໃຫ້ບ່າວເຕ້ໄປຊື້ນ້ຳກ້ອນພີ່ນ້ອງ ຊື້ນ້ຳກ້ອນກັບຊື້ອັນນະ ລູກຊີ້ນມາໃຫ້ເລີຍ. ອັນນີ້ກໍເຖິງຂັ້ນຕອນຍ່າງແລ້ວພີ່ນ້ອງເອີຍ. ມື້ນີ້ຂາຍຈ້ຳເອັນເດີພີ່ນ້ອງເດີ ເອັນງົວ. ນ້ອຍໄປຕະຫຼາດແລ້ວກະຊື້ຂຶ້ນມາໃຫ້ ລອງເບິ່ງພີ່ນ້ອງ ປ່ຽນຈາກຫົວໃຈມາເປັນຈ້ຳເອັນ. ດຽວອັນມື້ໜ້າໂອນຊິເຮັດແບບຈ້ຳຫົວໃຈກັບຈ້ຳເອັນນີ້ປົນກັນຫັ້ນນະ. ບາງທີກະຈ້ຳເອັນຕ່າງຫາກ ຈ້ຳຫົວໃຈຕ່າງຫາກ. ແມ່ນ້ອຍເພິ່ນກໍອອກມາຂາຍຂອງເພິ່ນຄືເກົ່າລະພີ່ນ້ອງ. ເພິ່ນກໍອຸດໜູນໝາກສາລີໄປແລ້ວ. ດຽວເພິ່ນຊິອຸດໜູນຈ້ຳເອັນຂ້ອຍນີ້ພີ່ນ້ອງ. ສະບາຍດີພີ່ນ້ອງ ກະແຊບ ນີ້ໆ ໂອ້ຍ ຫອມເດ້ ເປັນຈັ່ງຊີ້ໄໝແດ່ນ້ອງຊາຍ ອັນແບບນີ້ຕ້ອງກໍ່ໄຟໄວ້ນຳ ເພາະມັນເປັນໄຄ. ມັນເປັນໄຄແບບວ່າບາງທີລູກຄ້າເພິ່ນມາຊື້ ເພິ່ນກໍຕ້ອງອຸ່ນໃຫ້ເພິ່ນນະ. ຈ້ຳເອັນ ໜຽວຫຍາບ. ຜົວເວົ້າວ່າ ຈາງ ຜົວວ່າຈາງ ແລ້ວກໍມັນກໍຫຍາບຫັ້ນແຫຼະ ເອັນງົວເວົ້າເນາະ. ເອັນງົວມັນກໍຫຍາບຫັ້ນແຫຼະເວົ້າ. ນ້ອງທອງ ນ້ອງໄອຕິມເນາະ ມາມັນເປັນສາວເລີຍໃດ໋ ສອງສາວເພິ່ນສ່ຳກັນອາຕ້ອຍນະ. ຫາກນ້ອງທອງນະຊິເປັນເອື້ອຍກວ່າ ເປັນສາວແລ້ວບາດ. ມັນເລີ່ມໆຢູ່ພີ່ນ້ອງເອີຍ. ສະບາຍດີອີກຄັ້ງພີ່ນ້ອງເອີຍ. ໂອ້ນເພິ່ນເອົາຕຳມາສູ່ກິນເດີພີ່ນ້ອງເດີ. ຂ້ອຍກໍຂາຍຈ້ຳເອັນ ຂ້ອຍເຈັບເງົາແລ້ວກິນດຽວບໍ່ໄຫວ. ຕຳມັນຕ້ອງກິນຫຼາຍຄົນນະແມ່ທອງ. ມາແມ່ໄອຕິມ ກິນຕຳນີ້ ມາແມ່ຊູ. ອໍ ແຊບອັນນີ້ຫະ. ມາ. ໃສ່ເຜັດວ່າ ເຜັດຈົນຢາກເປັນອັນອື່ນ. ມາແມ່ໄອຕິມ. ໂອ້ ເຜັດອີ່ຫຼີໄດ໋ນີ້ ບໍ່ໄດ້ເຜັດທຳມະດາ. ເຊິ່ງໃຫ້ພວກເຂົາເຈົ້າຫຼານບັດ ອັນນີ້ ຊັບໃຫ້ມັນ ໂອ້ ເຜັດຄັກ. ເອົາມາ 5000 ເນາະ 20000. ສອງໄມ້ຫ້າ ສີ່ໄມ້ກໍ 10000 ໃບໃຫຍ່ກໍຍັງບໍ່ໄດ້ຂາຍເທື່ອ. ຈົບຊັ້ນນະເນາະແມ່ ບໍ່ມີເງິນທອນແລ້ວກໍຈົບ. ເອີຍ ຄິດແບບນີ້ຕະຫຼອດໄດ໋ອ້ນ ສອງໄມ້ 5000 ສີ່ໄມ້ 20000. ມັນບໍ່ແມ່ນໄມ້ 5000. ຈັກແລ້ວ ກູຄິດນັ້ນລະ ເທື່ອກູເກັບໄປສົ່ງຢາງຍາມໃດ ກູວ່າຢູ່ ມັນຄືໄດ້ຫຼາຍຊະວະ. ໂອ້ ໄຟຟ້າມັນກໍໄດ້ຫຼາຍເລີຍ. ໄດ້ 5000. ໄດ້ເຍອະແຍະ ມາແມ່ທອງ ມາແມ່. ຕຳເຂົ້າປຸ້ນມາແມ່. ມີແຕ່ຈາມບໍ່ມື້ ມີແຕ່ເອັນເນາະ. ເອົາລູກຊີ້ນ ກະສອບຂອງຍາຍພຸ້ນ. ຕົວເຮົາຊິເອົາເມືອ ມັນລືມລະ ເຮົາລືມ. ມາແມ່ທອງ ຕຳເຂົ້າປຸ້ນ ອ້າວ. ໂອ້ ສຸເອີ້ນຜູ້ຫຼາຍເທື່ອນະ ເອີ້ນຜູ້ດຽວກໍພໍລະ. ກິນເອີ້ນຜູ້ດຽວພໍ ຫຼາຍເທື່ອ. ໂອ້ ເຜັດ ມື້ເຊົ້າເຜັດ. ຜູ້ນ້ອຍກັບອັນນັ້ນມົນມາ ຈັ່ງຊິໄປຊື້ເຜັດ. ແມ່ມັນຊິບໍ່ເຜັດ. ມັນກິນໝາກເຊີຍ ມັນບໍ່ໄດ້ກິນຕຳ. ຄືມັນດິບໆ. ມຶງແມ່ເອົາໃຫ້ມຶງ. ມັນຄືເອັນນະ ຈະກິນຍາກເລີຍ. ນ້ອງຄາຄໍແລ້ວເອັນນະ. ໂອ້ຍ ເຜັດແທ້ນີ້. ເຜັດອັນນັ້ນກັບໝາກເຜັດແຫ້ງ. ໂອ້ຍ. ອີ່ມຄັກ ມັນບໍ່ອີ່ມ. ໄປຈັບໃຫ້. ເຮົາຄິດວ່າຈະຕຳໝາກຫຸ່ງລະ. ຢາກວ່າຈ້ຳໝາກຫຸ່ງລະ ຍຳບໍ່ຄັກແນ່. ບໍ່ແຫຼະ ບໍ່ຕຳແຕ່ເຂົ້າປຸ້ນນີ້ແຫຼະ. ປີ້ງແລ້ວເອົາມາທອດອີກຮອບໜຶ່ງ ຮະ ແຊບ. ໂອ້ຍ ອີ່ມພີ່ນ້ອງ ກິນແລ້ວກໍອີ່ມ. ເຜັດໆ ພີ່ນ້ອງເອີຍ. ມາລໍມຶງເບິ່ງນະ ມຶງເຜັດນຳ. ແມ່ນ ມັນ ສອງໄມ້ຫ້າ ສອງໄມ້ 5,000 ບໍ່ ເອົາ 20,000 ເອົາແມ່ ເອົາແມ່ແກະໃຫ້ນີ້ ເພີ ມຶງກໍໄດ້ກິນຢູ່ບໍ່ ສາລີນີ້? ໂອ້ຍ ເປັບຊີ ບໍ່ມີໃດ ເຢັນຢູ່ ນ້ຳແຂງ ນ້ຳແຂງໃຫ້ບໍ່ມີ ໃສ່ຫຼາຍໆ ມາແມ່ ເຂົ້າມາໂຮມແມ່ ບັກອັນນັ້ນ. ອອກຂາຍນ້ຳພີ່ນ້ອງເອີຍ ນີ້ໝາກສາລີ ຂ້ອຍກິນຂ້ອຍຈົນອືດແລ້ວນີ້ ໝາກສາລີນີ້ກໍດີ. ໂອ້ຍ ພາບກໍມືດຕື້ໆເດ້. ເບິ່ງເອົາເດີພີ່ນ້ອງເດີ ຂ້ອຍກໍໄດ້ຈັບກ້ອງຈັກແມ່ນຫຍັງ. ອີ່ມແລ້ວພີ່ນ້ອງເອີຍ ຂ້ອຍລູບພຸງລູບໄສ້ຂ້ອຍແລ້ວນີ້. ເອົາ ນາງທອງເຂົ້າຕໍ່ພີ່ນ້ອງ. ປ້າ ເຜັດ ເຜັດອີ່ຫຼີ. ຢ່າຮ້ອງໄຫ້ນະ ຢ່າຮ້ອງໄຫ້ນະ ກິນແລ້ວຢ່າຮ້ອງໄຫ້ນະ. ຕຳເອງກູຍັງຍອມ. ອ້າວ ຢາກພີ່ນ້ອງເອີຍ ຢາກກິນ ເພາະວ່າດົນໆເຮົາກິນເທື່ອມັນກໍແຊບ. ເຜັດ ມັນຫາກເຜັດ. ນາງທອງກໍປະມານສາມຄຳພຸ້ນລະ ຈັ່ງຊິຮູ້ອາການ. ໄປບໍ່ ຄືຍັງບໍ່ມາປານນີ້ບໍ່? ກາຍສາມຄຳແລ້ວ ກາຍແລ້ວ. ເພາະຍັງນ້ອຍຍັງໜຸ່ມສາວ. ໄປອັນນ່າ ກິນກາເຟ ກະເພາະກາເຟ ໄປຊາຫົວ. ເດ້ ຂະເມກຊິຂາຍອັນເຄື່ອງໃຫ້ແມ່ເຖົ້ານ້ອຍນີ້. ເອົ້າ ພີ່ນ້ອງເອີຍ ໄປລະ ຄລິບນີ້ກໍໄດ້ ພໍ້ກັນຄລິບໜ້າເດີພີ່ນ້ອງເດີ ບາຍບາຍ.